ສະບາຍດີນ້ອງພອນ. ກະຂໍອະນຸຍາດຂ້ອຍໄດ້. ເອີຍ ຄົນຊິໄດ້ເຮືອນໃໝ່ແລ້ວຊິຢ້ານຫຍັງເນາະ. ມັນກໍຊິຍິ້ມເຊີຍຫັ້ນຕິ. ໄປເຫັນລູກພໍ່ລາວບັດ ອັນ ລູກພໍ່ເນາະ ທີ່ລາວ ເອີ ໂອ້ ເຮົາກໍ ຄືຊາຍນີ້ເພິ່ນຍັງຊິມາຂົນອີກຢູ່ບໍ່ຊະ? ຖ້າບໍ່ພໍແລ້ວເຂົາເຈົ້າຄ່ອຍຊິຂົນອີກ. ເອີ ໃຊ້ໄປກ່ອນນະ ໃຊ້ຕົວນີ້ໄປກ່ອນເນາະ. ແຕ່ຫີນໄດ້ສັ່ງແລ້ວບໍ່? ຫີນຍັງບໍ່ໄດ້ສັ່ງ. ໂດຍ ວ່າກໍຕ້ອງ ຊື້ບລັອກຊື້ຫຍັງກໍອາດຊິເບິ່ງວ່າມັນຕ້ອງໄດ້ຊື້ຕົວໃດ ແລ້ວກໍຄ່າເຫຼືອຕົວໃດກໍຊື້ໃຫ້ຕົວນັ້ນຫັ້ນນະເນາະ. ມັນກໍຄົນ ກໍບໍ່ຮູ້ວ່າເງິນຊິພໍຫຼືບໍ່ພໍ. ໂອ້ ມັນຄ່າສ້າງກໍບໍ່ທັນໄດ້ມີເດ້ ແຕ່ພາກັນເອົາ ຈຳນວນຕົວບລັອກນີ້ນະ ແມ່ນ ແລ້ວມັນເຫຼືອກ່ອນເຮົາຈັ່ງ ແມ່ນ ວ່າກັນ. ເອົາ ມີແຕ່ວ່າທາງນ້ອງພອນຈັບເງິນ ແລ້ວກໍຖ່າຍຮູບນຳອ້າຍແດ່ເທື່ອໜຶ່ງເນາະ. ເອົາ ເຈົ້າຖ່າຍກໍໄດ້ ນ້ອງພອນຖ່າຍ ຈັ່ງແຈ້ງ. ໜຶ່ງ ສອງ ໂອເຄ ໂອເຄ ແລ້ວກະສຸດທ້າຍນີ້ມີແຕ່ວ່າທາງນ້ອງ ພວກເງິນຄຳກໍພໍໄດ້ຊື້ຢູ່ໄດ້ກິນ ພໍໄດ້ໃຊ້ຢູ່ເນາະ. ໂດຍ ຖ້າມີອ້າຍກໍຊິບໍ່ໄດ້ເອົາໃຫ້ໄດ້ ປືດປາຍມັນກໍ ພີ່ນ້ອງເອີຍ ເພາະວ່າມັນແຮງ ງົບມັນຍັງຂາດຫຼາຍຢູ່. ແມ່ນ ກໍຊິບໍ່ພໍ. ເອີ ກໍເລີຍ ເພາະວ່າ ເຮືອນຊະເນາະ. ແມ່ນ ແມ່ນ ເປັນຫຍັງຄືລາວບ່າວຄືຕ້ອງເອົາໄວ້ບໍລິຫານເອງ? ເປັນຫຍັງລາວບ່າວຄືຈັບເງິນເອງ? ເພາະວ່າລາວບ່າວຊິໄດ້ລົງຄລິບລົງຫຍັງຊື້ນັ້ນຊື້ນີ້ແລ້ວ ຜູ້ໃຫຍ່ເພິ່ນຊິເຫັນ ເພາະວ່າຜູ້ໃຫຍ່ເພິ່ນເບິ່ງຈາກຄລິບລາວບ່າວຢູ່. ໃຫ້ອ້າຍກັນກັບເອື້ອຍປອກຫຼາຍໆເດີ ທີ່ຊ່ວຍເຫຼືອນ້ອງ ຊື້ດິນບລັອກຕັ້ງເຮືອນໃຫ້ນ້ອງກັບລູກຢູ່. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ໄດ້ຂາຍສິນຄ້າດີໆເດີ. ສາທຸ. ເອົາ ຂອບອົກຂອບໃຈທັງອ້າຍກັບເອື້ອຍຫຼາຍໆ ຂໍຂອບຄຸນຂອບຄຸນທີ່ໄວ້ວາງໃຈໃຫ້ນ້ອງເປັນສະພານບຸນໃຫ້ມາຄືເກົ່າຄືເດີມເນາະ. ຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງເດີ ໂຊກໝານຄ້າຂາຍ. ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີນ້ອງພອນ. ກະໜ້າຕາກະສົດຊື່ນຂຶ້ນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຄືບໍ່ຍາວເວົ້າຫັ້ນແຫຼະວ່າ ການຢຽວຢາຈິດໃຈມັນສຳຄັນທີ່ສຸດ ພີ່ນ້ອງເອີຍເນາະ. ໂອ້ ເອົາ ເອົາ ຊຸມເຈົ້າ ສະບາຍດີ ສະບາຍດີ ຄຸຍກັນ ຄຸຍກັນ ຄຸຍໂລດ ມານັ່ງພີ້ກໍໄດ້ນາງ ນັ່ງຕຽງພີ້ກໍໄດ້. ຄືເຮືອນນີ້ ໄປ ມາ ກົດເອົາ ໄດ້ດີເນາະ. ພື້ນຫຍັງນີ້ເຮົາໄດ້ເທໃໝ່ເບິດແລ້ວເນາະ. ອັນດັບແລກຄືເທຄານກ່ອນແລ້ວກໍ ໂດຍ ແມ່ນແຫຼະ ພື້ນກໍໃໝ່ເລີຍເບິດແຫຼະ. ເພື່ອເຮົາອັນເທພື້ນຂຶ້ນອີກນີ້ມັນຊິບໍ່ ຮະ ກະເພິ່ນເທບາງໆເອົາ ເທບາງໆ ເອົາ ຄວາມມັນອັນນັ້ນຢູ່ແລ້ວເນາະ. ໂດຍ ເດີ ບໍ່ຖ້າເດີ ຈູໄຟກ່ອນ. ໂອ້ ໝຸ່ນເບິດ ໂອ້ ຮ້ອນ ເຫັນວ່າບາງຫຼາຍ. ອັນນີ້ນີ້ ຕົວນີ້ນີ້ຄືຊິຫາກະເທແມ່ນບໍ່? ແມ່ນ ຄືຊິແບບເພິ່ນຫາກະເກາະເຮັດຫ້ອງເຮັດຫຍັງນະ ຕາມທີ່ເບິ່ງ. ແມ່ນ ໄດ້ຮອດບໍ່ປີ? ປະມານປີໜຶ່ງ ປີໜຶ່ງເນາະ. ເອົາໜ້ອຍ ເອົາໜ້ອຍ ຈູໄຟລູກ ຈູໄຟ ເອົາຟືນມາໃສ່. ຄືວ່າເຫຼັກ ຄືຊິມີຄົນລັກເລີຍຕິເນາະ. ບໍ່ມີ ມັນບໍ່ຄືຢູ່ລ່ອງແຈ້ງ ມັນບໍ່ຄືຢູ່ລ່ອງແຈ້ງ ລ່ອງແຈ້ງມັນປະບໍ່ໄດ້ ຢູ່ພີ້ມັນບໍ່ເປັນຫຍັງ. ເອີ ເອີ ສະຫຼາດເວີຍເຮີ້ຍ ເວົ້ານ້ອຍໆນະ. ຄືອັນເພິ່ນຂົນຊາຍມາໃຫ້ຫາ ໃຫ້ເພິ່ນກິນນ້ຳກິນໃນບໍ່? ເພາະວ່າອັນເມື່ອກີ້ອັນລາວກັບໄປກ່ອນ ເພາະວ່າລາວມີວຽກຫັ້ນນະ ຕອນແລງຕອນເຂົາເຈົ້າຊິກິນເຂົ້າຫັ້ນແຫຼະ. ເອີ ເພິ່ນກັບກ່ອນ. ໂດຍ ໂອ້ ຍັງບໍ່ໄດ້ໃຫ້ເພິ່ນ. ໂດຍ ແມ່ນ. ເວົ້າງ່າຍໆຄືແບບຈ້າງຫາເພິ່ນຫັ້ນແຫຼະເນາະ ວ່າ ແມ່ນ ເຮົາບໍ່ຈ້າງດອກ ແບບຫາ ຕ່າງຫາຕ່າງຊ່ອຍກັນ ວ່າໄງ. ຕົວແບບນີ້ນີ້ມາ. ຄືວ່າມ້າງແລ້ວຮຽບຮ້ອຍເດີ ພຽງແຕ່ເຮືອນສາຄອນ. ມີແຕ່ວ່າມື້ອື່ນບໍ່ ເພິ່ນວ່າຊິເລີ່ມດຳເນີນການ? ແມ່ນ ມື້ອື່ນ. ຖ້າວ່າເຂົາເຈົ້າເຮັດມື້ອື່ນລະ ປະມານອາທິດໜຶ່ງນີ້ກໍແລ້ວລະ. ເຂົາເວົ້າບໍ່? ແມ່ນ. ແມ່ນບໍ່ ນ້ອງພອນ? ເຂົາເຈົ້າເວົ້າ ເພາະວ່າແມ່ນເຮືອນ ເຂົາເວົ້າວ່າແມ່ນເຮືອນນ້ອຍເດ້. ເອີ ມັນບໍ່ໄດ້ໃຫຍ່ຕິ. ໂດຍ ອາທິດໜຶ່ງ ເພິ່ນຄາດການວ່າປະມານທິດໜຶ່ງ. ສາທຸແຫຼະ ຄັນວ່າທິດໜຶ່ງແລ້ວນີ້ເຮົາກໍຮອດ ກໍຖືວ່າໄວ. ໂອ້ຍ ຢ່າ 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 ຢ່າເຮັດ. ເພາະວ່າເຮັດເຮືອນມັນກໍໃຊ້ເວລາແດ່ແຫຼະພີ່ນ້ອງ ຢ່າງຕ່ຳກໍໃຊ້ ສຳລັບຄິດດອກວ່າປະມານບໍ່ຕ່ຳແບບສອງສາມທິດ ຫາເດືອນໜຶ່ງ ສຳລັບນ້ອງປາໄຊຄິດດອກ. ແຕ່ກໍບໍ່ເປັນໄລແລ້ວເນາະ ຊ່າງເພິ່ນ ເພິ່ນເຮັດໄວ ມັນຂຶ້ນກັບຊ່າງນຳເນາະ. ຊ່າງໄວຊ່າງຊ້າ. ບໍ່ ເງິນເຮົານີ້ແຫຼະ. ແມ່ນ ຄັນເງິນເຖິງກໍແລ້ວໄວ ຄັນເງິນບໍ່ເຖິງກໍຫວາຍ. ຄັນຂາດເຂີນໆຢູ່ກໍເປັນປີພຸ້ນແຫຼະ ຄືອື່ນ ຄືໄກແລ້ວເນາະ ຄືນ້ອງນ້ອຍນີ້ກໍຊິຮອດປີເດ້ ນ້ອງນ້ອຍ. ໂອ້ ເພິ່ນໄດ້ລົດແລ້ວເດ້. ໄດ້ລົດແລ້ວບໍ່? ຢ່າລັກເດ້ ຊ່າງເວົ້າໂຕນະ. ເອົາເງິນເພິ່ນກ່ອນນີ້ເນາະ. ຖືວ່າພາກັນຈາດທັງເຄື່ອງເກົ່ານີ້ຖິ້ມໄວ້ນີ້ກ່ອນເນາະ. ແມ່ນ. ເມື່ອຈັ່ງວ່າກັນພີ່ນ້ອງເອີຍ ຄ່ອຍເກັບຄ່ອຍມ້ຽນຄ່ອຍອັນນັ້ນມັນພີ່ນ້ອງເອີຍ ເພາະວ່າເຮົາກະເອົາໂຕນີ້ກ່ອນ ໃຫ້ເວົ້າງ່າຍໆ ກະມີແຕ່ລະມັດລະວັງ ຍ່າງໄປຍ່າງມາກໍຕະປອກຕະປູຫັ້ນແຫຼະ ໂດຍສະເພາະລູກຫັ້ນແຫຼະ ຜູ້ນ້ອຍ ອາເລັກອາລັກຫັ້ນແຫຼະ. ເປັນຈັ່ງໃດສາວພອນ ຄວາມຮູ້ສຶກຕອນນີ້? ດີໃຈແດ່. ດີໃຈແດ່. ໂດຍ ດີໃຈ ເພາະວ່າມີເຮືອນພາລູກຢູ່. ຊິມີເຮືອນພາລູກຢູ່ແລ້ວ. ໂດຍ. ກໍໄຄຂຶ້ນຢູ່ຕິ? ກໍໄຄແດ່ ແຕ່ວ່າໄດ້ອັນນ້ອງ ຕານ້ອງດີໃຈແນວ ດີໃຈໄປເລື່ອງໜຶ່ງ ແຕ່ວ່າກໍຍັງເສຍໃຈໄປເລື່ອງໜຶ່ງ ເພາະວ່າໄດ້ເຮືອນໃໝ່ລະ ບໍ່ມີຜົວຢູ່ນຳ. ໄດ້ເຮືອນແລ້ວບໍ່ມີອັນຄູ່ຊີວິດຢູ່ນຳກັນເນາະ. ໂດຍ. ຜູ້ທີ່ສູ້ແດດສູ້ຝົນມານຳກັນແຫຼະເນາະ. ໂດຍ. ຈັກປີກໍຈຸເຈົ້າຢູ່ນຳກັນມາ? ໄດ້ 6 ປີປາຍ. ໂອ້ 6 ປີ ຕັ້ງແຕ່ອາເລັກຍັງບໍ່ທັນເກີດເນາະ. ໂດຍ. ວ່າອາເລັກ 6 ປີບໍ່? ແມ່ນ. ສູ້ແດດສູ້ຝົນມາເປັນ 6 ປີ 7 ປີ. ບ່າວຍາວອູດແບບ ເພິ່ນໄດ້ດີຊ່ຳໃດ ອູດຢູ່ໃຜອູດນະ ຢູ່ໃຜອູດ. ເອົ້າ ຢູ່ແຕ່ຍຸງ. ແນວນັ້ນດອກ. งั้ນມື້ໜ້າອ້າຍຊື້ອັນນັ້ນມາໃຫ້ ມີຢູ່ບໍ່? ຢາອຸດຍຸງ. ເອີ ຊັ້ນທາຜິວອັນໃນຍຸງນະ. ບໍ່ມີ. ບໍ່ມີ ອ້າຍເບີດເດີ. ໂອ້ຍ ໃສ່ອັນນັ້ນກໍໄດ້. ຊິຊື້ມາໃຫ້ໝໍນ້ອຍນະ. ເອີ ຊື້ມາໃຫ້ໝໍນ້ອຍ ເວລາແມ່ເພິ່ນອຸ້ມມາແລ້ວ ບໍ່ຢາກໃຫ້ຍຸງກັດຫຼາຍນະ. ເພິ່ນຈະ ເຈົ້າກໍນອນໄດ້ເນາະ ນອນດົນເຕີບແລ້ວບໍ່? ຫາກໍນອນຕອນພາລາວຍ່າງລົງມາ. ຍອມຮັບຢູ່ວ່າ ນອນຄາອຶກ ເອົາງ່າຍ ຍອມຮັບວ່າສະບາຍໆ ເລັກນ້ອຍເນາະ. ແມ່ນຫຍັງເຮີ້ຍ? ແມ່ນຫຍັງລູກ? ແມ່ນຫຍັງ? ສົມບັດໃໝ່ແມ່ບໍ່? ຄືຕຽງນີ້ກະ ເບິ່ງອັນນີ້ເດີ ເບິ່ງຕຽງລາວພີ່ນ້ອງ ເບິ່ງອັນນີ້. ເພາະວ່າອັນຕຽງໂຕນີ້ແມ່ນລາວເຮັດ. ລາວເຮັດລະ ໂຕໜຶ່ງຫັ້ນລາວເຮັດນັ່ງຢູ່ນອກ ລາວ ລາວມ້າງ ມ້າງລະ ໂຕນີ້ລາວເຮັດໃໝ່ ລາວເອົາເຂົ້າໃນເຮືອນ. ໂດຍ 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 ສະບາຍດີເດີ ໂດຍ. ໂອ້ຍ ໂອ້ຍ. ຍຸງຄົບ ຄົບ. ໂອ້ ຂະໜາດວ່າຈູໄພເດ້ນີ້ ດຽວໄປ ອ້າຍຊື້ອັນຫຍັງ ໂລຊັນຫຍັງກໍເອີ້ນຫຍັງກໍ ຊິມີຢູ່ບໍ່ ຢູ່ຮ້ານຄ້າ? ໂລຊັນທາຜິວບໍ່? ກັນຍຸງບໍ່? ກັນຍຸງເດັກນ້ອຍເອີ້ນຫຍັງກໍ? ຊິມີຢູ່. ມີດອກໃນເມືອງພຸ້ນເນາະ. ແຕ່ວ່າເຮົາຈູໄພຊິ ມັນກໍຊິບໍ່ ແອວຢູ່ ສະບາຍໄດ້ເຕີບໄດ໋ ແຕ່ກໍທັງຍຸງທັງຄົນນັ້ນແຫຼະ ແຕ່ກໍຊິໄຄຢູ່ ມັນກໍມີເອເຟັກໄປນຳ. ແມ່ນ ໄຄກວ່າບໍ່ຈູດນະເນາະ. ເອີ ເພາະວ່າຈັ່ງໃດແລ້ວ ພວກນີ້ນ້ອງເພິ່ນກໍຈະໄດ້ເກັບຈູດນີ້ແຫຼະ ພີ່ນ້ອງເນາະ. ຕື່ນແລ້ວເນາະ. ຕື່ນແລ້ວບໍ່? ຈະເອ ຕື່ນມາແລ້ວອາລົມດີເລີຍເນາະ. ບໍ່ໄດ້ຢ້ານໃດ ເອີຍ ບໍ່ໄດ້ຢ້ານໃຜໄດ້. ຮຶບ ເອີຍ ຄົນຊິໄດ້ເຮືອນໃໝ່ແລ້ວຊິຢ້ານຫຍັງເນາະ. ມັນກໍຊິຍິ້ມເຊີຍຫັ້ນຕິ. ໄປເຫັນລູກພໍ່ລາວບັດອັນ ລູກພໍ່ເນາະ ພີ່ນ້ອງ. ເອີ ໂອ້ ເຮົາກໍ ຄືຊາຍນີ້ເພິ່ນຍັງຊິມາຂົນອີກຢູ່ບໍ່ຊະ? ຖ້າບໍ່ພໍແລ້ວ ເຂົາເຈົ້າກໍຊິຂົນອີກ. ເອີ ໃຊ້ໄປກ່ອນນະ ໃຊ້ຕົວນີ້ໄປກ່ອນເນາະ. ແຕ່ຫີນໄດ້ສັ່ງແລ້ວບໍ່? ຫີນຍັງບໍ່ໄດ້ສັ່ງ. ໂດຍ ວ່າກໍຕ້ອງສັ່ງໂລດແຫຼະເນາະ ເພາະວ່າມື້ອື່ນນີ້ ຄັນເພິ່ນຊິມາເທຄານ ມັນຕ້ອງໄດ້ໃຊ້ຫີນເດ້. ແນວມັນ ເອີ ຕ້ອງສັ່ງແຕ່ເຊົ້າໂລດ ຄືວ່າບອກເພິ່ນແຕ່ມື້ນີ້ກໍໄດ້ ແລ້ວໃຫ້ມື້ອື່ນເພິ່ນມາສົ່ງແຕ່ເຊົ້າ. ນະ ຈະມີຢູ່ບໍ່ຊະ ຮູ້ຈັກເພິ່ນຢູ່ບໍ່? ຮູ້ຈັກອັນເມຍຜູ້ເປັນອັນ ຜົວລາວເປັນ ກໍຍັງດີຢ່າງໜຶ່ງເນາະ ພີ່ນ້ອງ ຄືເຄື່ອງຂອງທີ່ແຕ່ລະອັນແຕ່ລະຢ່າງນີ້ ທີ່ເຮົາຫາບໍ່ໄດ້ນີ້ ນ້ອງເພິ່ນກໍຫາໃຫ້ໄດ້ທັນໃຈຢູ່ເນາະ. ຕ່າງຊ່ອຍກັນເນາະ. ເຮັດເຮົາຫາບໍ່ທ່ວງບໍ່ທັນ ນ້ອງເພິ່ນກໍແບບຮູ້ຈັກໄວ ປັບປັບປັບ ບໍ່ມີລົດແກ່ໄມ້ກໍຫາໃຫ້ປັບປັບປັບນະເນາະ. ໂດຍ ຖືວ່າອາຈາ ຈ້າ ແລະເພື່ອຢາກໃຫ້ມັນໄວ ເຮົາກໍ ຈ້າ ມື້ອື່ນກໍມີແຕ່ບອກເພິ່ນໂລດວ່າເອົາຫີນມາສົ່ງລົດໜຶ່ງເນາະ ເພາະວ່າໃຫ້ເພິ່ນ ແຕ່ວ່າມັນຊິຂຶ້ນມາໄດ້ຫຼືບໍ່ ມັນກໍບັນຫາອີກ. ແມ່ນ. ມີແຕ່ວ່າຕັກໃສ່ເປົາ ແລ້ວກໍແກ່ໃສ່ລົດຊິງ ຄືແບບນັ້ນ. ເອີ ກໍໃຫ້ເພິ່ນຖອກ ແລ້ວກໍລໍ້ມີບໍ່? ມີ. ບໍ່ໄດ້ ບໍ່ເປັນຫຍັງ. ລໍ້ຊຸກເອົາ. ບໍ່ໄດ້ກໍບໍ່ເປັນຫຍັງເນາະ ມີແຕ່ມັນມີວິທີຂອງມັນແຫຼະ. ເອີ ບໍ່ຈູດ ກວດນ້ຳໄວ້ລູກ ກວດນ້ຳບໍ່ຈູດ ເປັນຫຍັງ ປິດໆ ພີ່ນ້ອງເອີຍ ກໍມືດໆເດີພີ່ນ້ອງເດີ ຕອນນີ້ກໍຄ່ຳມືດຕື່ນຕາເນາະ ຄືເກົ່າຕອນແລງໆ. ມັນຊິ 7 ໂມງແລ້ວ. ເອົ້າ ຄື ພີ່ນ້ອງເອີຍ ເອົ້າ ທາງບ່າວຍາວເອງກໍທັກທາຍກາບສະບາຍດີ ແລະ ສະຫວັດດີພີ່ນ້ອງເບິດຄູ່ສູ່ທຸກຄົນ ພີ່ນ້ອງເອີຍ ມື້ນີ້ກໍຖືວ່າເປັນມື້ດີ ທີ່ພາກັນມ້າງເຮືອນມ້າງຊານນ້ອງພອນອອກ ແລ້ວກໍຊິພາກັນປຸກສ້າງໃໝ່ເນາະ. ສຳລັບເງິນນຳບ່າວຍາວນີ້ ຍັງບໍ່ທັນໄດ້ຊື້ຫຍັງພີ່ນ້ອງເອີຍ ກໍຄື ແຕ່ວ່າຈຸດປະສົງຂອງອ້າຍເພິ່ນ ທາງເອື້ອຍເພິ່ນກໍຢາກໃຫ້ຊື້ບລັອກຢູ່ແຫຼະພີ່ນ້ອງ. ທາງບ່າວຍາວຄຸຍກັບບໍ່ຕຽງແລ້ວວ່າ ດຽວຊິຈ່າຍຄ່າບລັອກເອງ. ລົດທາງອ້າຍບໍ່? ແມ່ນ. ດຽວບ່າວຍາວ ບລັອກນີ້ ອັນເອົານຳໃຜກ່ອນເນາະ? ອັນ ເອົາຢູ່ນຳອັນ ມັນຊິລະເບີດໃສ່ ເຂົາໃນບ້ານ. ບໍ່ຫຼິ້ນໄຟ ບໍ່ຫຼິ້ນໄຟ. ອັນເອົາຢູ່ໃສເກາະ? ຢູ່ເຮືອນໃນບ້ານ. ເອົາຢູ່ເຮືອນໃນບ້ານ. ໂດຍ. ມື້ໃດເພິ່ນວ່າໄດ້? ເພິ່ນວ່າ 2-3 ມື້ໄດ້. ອີກ 2-3 ມື້ເນາະ. ໂດຍ. ໂອເຄ ເພາະວ່າເພິ່ນຢຽບມື້ນີ້ເດ້. ເພິ່ນຢຽບມື້ນີ້. ເອີ ຄືໄດ້ງັບໄດ້ງັບແທ້ບາດນີ້. ຫື? ເພິ່ນດຶງອັນນີ້. ຢາກໄປ ດື້ ດື້ແທ້ບາດນີ້ພີ່ນ້ອງເອີຍ ດຶງຢູ່ເດ້. ມັນວ່າບົງກະເລັນແລ້ວບາດນີ້ ມັນວ່າຂີ້ກະເລື່ອນ. ຄືງົບທາງນ້ອງພັດໄຊນີ້ກະ ຄືນ້ອງພັດໄຊແຈ້ງເພິ່ນໄປແລ້ວ ມັນກະມີ 10 ລ້ານກັບ 2 ແສນ ພີ່ນ້ອງ. ນຳນ້ອງມີເທົ່າໃດເກາະ? 10 ລ້ານ 2 ແສນ. 10 ລ້ານ 2 ແສນ. ເພາະວ່າ ໂອ້ 15,000 ເດ້ 15,000 ບາດ. ເອີໆ ໂອ້ ດີແລ້ວ ດີແລ້ວເນາະ. ເອີ ກັບທາງເບິ່ງ ບາງເທື່ອກໍວ່າມາຊື້ອຸປະກອນ ບາງເທື່ອກໍຊິມອບໃຫ້ທາງຕຽງເພິ່ນຈັດການ ທາງເບິ່ງ. ມັນບໍ່ຍາກດອກ ໂຕໃດທີ່ເພິ່ນມາສົ່ງໄດ້ກໍ ໂດຍ ເຮົາກໍຈ່າຍເອງກໍໄດ້. ຖ້າໂຕໃດມັນຍາກມັນຊ້າຫຼາຍກໍ ໂຕທີ່ເຮົາຕ້ອງໃຊ້ລົດ ອາໄສລົດອ້າຍເພິ່ນກໍມອບໃຫ້ອ້າຍເພິ່ນໄດ້ສະບາຍ. ໂດຍ ແມ່ນ. ແຕ່ໂຕໃດທີ່ຄືອ້າຍໂຕນີ້ມັນບລັອກມາສົ່ງໄດ້ເລີຍເດ້ ອ້າຍກໍ ໂດຍ ຊິ ຈັ່ງຊິຈ່າຍໃຫ້ເພິ່ນ. ຖ້າຈ່າຍດິນບລັອກບໍ່ຍາວນະພີ່ນ້ອງ ເພາະວ່າບໍ່ໄດ້ໃຊ້ລົດບໍ່ຕຽງລະ ກໍເລີຍຈະພຸ້ນລະ ຊິຈ່າຍຕ່າງຫາກ. ໂດຍ. ອັນໂຕໃດທີ່ມັນໃຊ້ລົດເພິ່ນກໍ ເຮົາກໍຈັ່ງວ່າກັນເນາະ. ແມ່ນ. ກໍຊ່ອຍກັນຄົນລະເລັກຄົນລະໜ້ອຍພີ່ນ້ອງເອີຍ ດີແລ້ວເນາະ. ທາງນ້ອງພັດໄຊເພິ່ນມາຊ່ອຍມື້ນີ້ກໍ 10 ລ້ານບໍ່? ໂດຍ. ດີແລ້ວ ດີແລ້ວ ດີມົກດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ສ່ວນ ໃຊ່ລູກ ໃຊ່ ໃຊ່. ອາເລັກ ຢ່າເຮັດ ອາເລັກ ມັນຊິລະເບີດໃສ່ເຈົ້າ. ພໍແລ້ວລູກ ພໍແລ້ວ ຂອບໃຈ ຂອບໃຈ. 7 ໂມງປາຍເລີຍພີ່ນ້ອງ ຍັງບໍ່ໄດ້ມືດເນາະ. ເບິ່ງບັນຍາກາດ 7 ໂມງພີ່ນ້ອງ ຍັງອັນແຈ້ງຈ່າງຢູ່. ແມ່ນ. ອັນ 7 ໂມງຍາມໜາວຊ່ຳນີ້ ໂອ້ ຕຸ້ມຜ້າຫົ່ມແລ້ວເຮົາ ຮຽບຮ້ອຍ. ໂດຍ. ຢູ່ບ່ອນນອນ. ເອີ ກະແລ້ວ ກະແລ້ວຢູ່ ອ່ະ ນ້ອງ. ມັນຈະອຸ່ນລະບອກ. ຕອນນີ້ກໍມີນຳນ້ອງພັດໄຊ ແລ້ວກໍນຳບ່າວຍາວເນາະ ແລ້ວກໍນຳແມ່ຕຽງເພິ່ນ. ແຕ່ວ່າຕຽງເພິ່ນກໍສັ່ງອຸປະກອນມານຳແດ່ແຫຼະພີ່ນ້ອງເນາະ. ໂດຍ. ສັ່ງນັ້ນສັ່ງນີ້ມານຳແດ່ພີ່ນ້ອງ. ກະຄື ຄ່າສ້າງນີ້ຄື ເພິ່ນເວົ້າວ່າ 20 ລ້ານ ພີ່ນ້ອງ ບ່າວຍາວກັບບໍ່ຕຽງກໍເລີຍຕໍ່ນຳເພິ່ນ 15 ລ້ານເນາະ. ກໍມີແຕ່ເພິ່ນມາ ມີແຕ່ມື້ອື່ນນີ້ ມີແຕ່ວ່າບໍ່ຕ້ອງລໍ ເພິ່ນວ່າກໍໃຫ້ເຮັດໂລດ. ໂດຍ. ເພາະວ່າມັນກະ ເຮົາບໍ່ຢາກໃຫ້ມັນຍືດເຍື້ອໄປຫຼາຍພີ່ນ້ອງ ເພາະວ່າເວລາເຮົານີ້ແຫຼະສຳຄັນ ມັນບໍ່ຫຼາຍ. ເພາະວ່າ ເວົ້າງ່າຍໆ ຖ້າບໍ່ມີທີມງານຢູ່ໃນຕອນນີ້ ບໍ່ແມ່ນວ່າຊັ້ນຊີ້ເດ້ພີ່ນ້ອງ ແນ່ນອນວ່າຜູ້ໃຫຍ່ ຫຼື FC ເພິ່ນກໍຈະບໍ່ເຫັນແຫຼະ ຖ້າບໍ່ມີທີມງານ ແມ່ນ ທີມງານທີ່ມາຢູ່ໃນຕອນນີ້. ໃນໂລກໂຊຊຽວກໍມັນກໍຊິບໍ່ແຕກຄືຕອນນີ້ນະພີ່ນ້ອງ. ພີ່ນ້ອງຜູ້ໃຫຍ່ເພິ່ນກໍຈະບໍ່ເຫັນແລ້ວ ເຫັນກໍເຫັນແບບຄືນ້ອງຄົນໄທກໍຊິບໍ່ປານໃດລະພີ່ນ້ອງເນາະ. ແຕ່ສ່ວນຫຼາຍກໍໃນເຟສ ຫຼັກໆຄືແບບ ມັນບໍ່ຄືເຮົາຢູ່ແລ້ວ ເຮົາແບບຢູ່ໃນໂລກໂຊຊຽວຕະຫຼອດ. ຖ້າສົມມຸດວ່າບໍ່ຍາວກັບນ້ອງປັດໄຊເມືອ ຫຼືວ່າທາງທີມງານເມືອ ບໍ່ຕຽງເມືອນີ້ ແນວໃດກໍຄືແນວໃດກໍບໍ່ຍາວກໍຄິດວ່າມັນກໍຄືຊິ ຜູ້ໃຫຍ່ກໍຄືຊິເຫັນຍາກແຫຼະນະ. ຂ້ອຍອາໄສອັນໄຟເຈົ້າໄດ ແພງກັນດູ ແພງກັນດູ. ປົວໄປ. ເອີ ໂອ້ຍ ຄືກັນສອງພີ່ນ້ອງກັນເນາະ. ຂ້ອຍອາໄສໄຟເຈົ້າ. ກິນເຂົ້າແລງແລ້ວ? ຍັງ ເພາະວ່ານ້ອງກຳລັງເຮັດ ພໍດີແມ່ຂຶ້ນໄປແລ້ວ ແມ່ບອກວ່າໃຫ້ນ້ອງລົງມາ. ໄດ້ໃຫ້ກິນນະ ຕົ້ມໄກ່ຕິ. ໂວ້ ຕົ້ມໄກ່ ສ່ວນອັນເຂົາເຈົ້າກິນ ທີ່ເຂົາເຈົ້າມາມັ່ງ. ໂອ້ ຜູ້ທີ່ເພິ່ນມັ່ງເຮືອນມັ່ງຊານນະເນາະ. ໂດຍ ຍັງບໍ່ທັນແລ້ວບໍ່? ຍັງ. ເພິ່ນກໍຢູ່ເຮືອນບໍ່ຕອນນີ້ ຫຼືວ່າເພິ່ນມາອາບນ້ຳອາບໃນກ່ອນ? ເພິ່ນມາອາບນ້ຳກ່ອນ ແລ້ວກໍເພິ່ນຊິມາກິນຕອນແລງເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍ ທາງບ່າວຍາວເອງກະຖືວ່າເງິນເນາະພີ່ນ້ອງເອີຍ ກະຊິມາແຈ້ງນ້ອງເພິ່ນອີກລອບໜຶ່ງພີ່ນ້ອງເອີຍເນາະ ກໍຄືນີ້ເງິນ ອັນບ່າວຍາວຍັງບໍ່ໄດ້ຊື້ຫຍັງເນາະ ກະເມື່ອວານນີ້ອ້າຍແຈ້ງເຈົ້າໄປເທົ່າໃດເກາະ? 2,130,000. ແມ່ນບໍ່? ໂດຍ 2,130,000. ໂອເຄ ໂອ້ ແລ້ວກະມື້ນີ້ມາເພີ່ມອີກ 2 ລ້ານກັບ 160,000 ເປັນເທົ່າໃດ? 2,160,000 ແມ່ນບໍ່? ແມ່ນ. ເປັນ 4 ລ້ານ ເປັນ 4 ລ້ານ 2 4 ລ້ານ 4 4 ລ້ານ 4 ເອົາ 4 ລ້ານ 4 ກັບ 90,000. ແມ່ນບໍ່? ຖືກບໍ່? ບໍ່ຮອດ ລ້ານເອັດກັບລ້ານ 2 ລ້ານເອັດກັບ 2 ລ້ານເອັດກັບມັນ 2 ລ້ານ 2 ເນາະ 4 ລ້ານ 2 4 ລ້ານ 2 ກັບ 60,000 90,000. ແມ່ນ 4 ລ້ານ 2 ເອົ້າ ສອງຄົນຍັງບໍ່ໄດ້ຢູ່ບັດນີ້ 4,290,000. ໂອ້ ເງິນຂຶ້ນບໍ່ມື້ນີ້? ໄດ້ອັນນັ້ນ ຫຍັງເກາະ? 100 100 ໄດ້ຢູ່ 2 ລ້ານກັບ 130,000. ຂຶ້ນແລ້ວເນາະ. ຫຶ? ເອີ ເອົາ ກໍຖືວ່າງ່າຍໆ ກໍທາງບ່າວຍາວກໍມີເພີ່ມເຂົ້າມາອີກເນາະ. ເອີຍ ບໍ່ແມ່ນເດ້ເຮີ້ຍ. ຮະ? ດຽວເດີ ເອົາຄັກໆເດ້. ເມື່ອວານນີ້ເທົ່າໃດເກາະ? 2 ລ້ານ. ເມື່ອວານນີ້ 2 ລ້ານ 2,100,000 ກັບ 30,000. ຢາດ ມື້ນີ້ມາເພີ່ມອີກ 4 ລ້ານໃດ໋. ເອີ ບໍ່ແມ່ນເດ້ເຮີ້ຍ. ເອີ ໂທດ ໂທດ ພີ່ນ້ອງເອີຍ ມື້ນີ້ມາເພີ່ມ 4 ລ້ານ. ນີ້ ໃໝ່ໆ ຮ້ອນສົດໆເລີຍ ເອົາມາມື້ເຊົ້ານີ້. 4 ລ້ານກັບ 260,000 ລວມກັນກັບ 2,130,000 ເປັນເທົ່າໃດ? 1 ລ້ານ 4 ລ້ານເທົ່າໃດ? 4,260,000. 4,260,000. ແມ່ນ. ເປັນ 6,390,000. ຖືກບໍ່? ຖືກ ຖືກກໍຖືກ ໂອເຄ ໂອເຄ. ເຮົາເລີຍງົງກິນຄັບ ຢ້ານ FC ເພິ່ນງົງຂະໜາດນັ້ນ ຄືທີແລກບ່າວຍາວເພິ່ນວ່າ ເງິນເມື່ອວານນີ້ຫາ 2,130,000 ແມ່ນແຫຼະ ແມ່ນແຫຼະ ແຕ່ບັດນີ້ພຸດ 2,160,000 ຄືວ່າເງິນຂຶ້ນ 30,000 ບໍ່? ເອີ ເຂົ້າໃຈແນວນັ້ນນະ. ເພາະວ່າອ້າຍກັບເອື້ອຍ ອັນອ້າຍກັນກັບເອື້ອຍປັອບ ພີ່ນ້ອງເອີຍ ເພິ່ນເປັນຄົນສົ່ງມາມື້ຄືນນີ້ ມື້ເຊົ້ານີ້ ພີ່ນ້ອງເອີຍເນາະ. ກະຈຸດປະສົງຂອງອ້າຍເພິ່ນ ລະທັງອ້າຍທັງເອື້ອຍເພິ່ນ ຄືຕ້ອງການຢາກຊື້ດິນບລັອກໃຫ້ເຈົ້າ. ເພິ່ນຊິຊື້ດິນບລັອກ ແລ້ວກໍ ມາແທນນ້ອງດີກວ່າ ຖ້າມັນເຫຼືອໃຫ້ຈຶ່ງຫັນຈາກດິນບລັອກ ຈຶ່ງໄປຊື້ຫຍັງກໍໄດ້ ແລ້ວແຕ່ຫັ້ນນະ. ກໍໄດ້ ບ່າວຍາວກໍເລີຍຂໍສ່ວນດິນບລັອກ ໂອເຄ ບ່າວຍາວກໍເລີຍຊື້ດິນບລັອກເຂົາຊະ ພີ່ນ້ອງເອີຍເນາະ. ລວມກັນກໍເປັນນີ້ແຫຼະ ພີ່ນ້ອງເອີຍເນາະ ນີ້ 2 ລ້ານ 4 ລ້ານ 6 ລ້ານ 6 ລ້ານເທົ່າໃດ 6 ລ້ານ 3 ແສນ 90 ພັນເນາະ ພີ່ນ້ອງເອີຍ. ກໍຖືວ່ານຳນ້ອງ ເງິນນຳບ່າວຍາວຕອນນີ້ກໍມີຢູ່ 6 ລ້ານ. ໂອ້ ດີມົກດີໃຈໃຫ້ນ້ອງເພິ່ນໄດ້ຫຼາຍ ພີ່ນ້ອງເອີຍເນາະ. ກໍເປັນທັງເງິນຜູ້ໃຫຍ່ໃຈດີທັງສອງທ່ານເດີ ພີ່ນ້ອງເດີເນາະ. ອັນນີ້ກໍເປັນເງິນໃຈດີ ທາງອ້າຍກັນກັບເອື້ອຍປັອບ ກະເອື້ອຍລາວກະຂາຍຂອງອອນລາຍເດ້ພີ່ນ້ອງເອີຍ ຢູ່ທາງຕ່າງປະເທດພຸ້ນແຫຼະ. ແລ້ວກະທາງອ້າຍເພິ່ນນີ້ກະ ກັບເອື້ອຍເພິ່ນນີ້ກະຖືວ່າຊ່ອຍມາຫຼາຍ ຕອນທີ່ເຮືອນນ້ອງໄຊພີ່ນ້ອງເອີຍ ເກືອບວ່າເປັນເບິດຫຼັງເນາະ ຕອນເຮືອນນ້ອງໄຊນະ ເຮືອນນ້ອງໄຊເຊໂປນນະ ຫຼັງຫຼັງຄາໄມ້ຕອກກອກຫຼາຍຫຍັງລາວເບິດ ຈົນເກືອບບໍ່ພໍ ລາວແຫຼະເປັນຄົນເປີດກ່ອນໝູ່ນະ ຫັ້ນນະ ເຮືອນຫຼັງນັ້ນທັງໄດ້ນະ. ແລ້ວກະເອື້ອຍປັອບເນາະ ເອື້ອຍປັອບກັບອ້າຍກັນ ແລ້ວກະອັນນີ້ຊິເປັນເງິນທາງເງິນອ້າຍຮັດ ໂດຍ ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ. ອັນນີ້ກະທາງຕ່າງປະເທດຄືກັນເນາະ ມີແຕ່ວ່າອ້າຍຈະເອົາໄວ້ຊື້ບລັອກເດີ ອັນພອນ ໂດຍ ຈຳນວນນີ້ ເງິນຈຳນວນນີ້ອາດຊິໄປຊື້ອັນບລັອກໄວ້ໃຫ້ເຈົ້າ ໂດຍ ເພື່ອຖ້າມັນເຫຼືອຈາກຊື້ບລັອກຊື້ຫຍັງ ກະອາດຊິເບິ່ງວ່າມັນຕ້ອງໄດ້ຊື້ຕົວໃດ ແລ້ວກະຄ່າເຫຼືອຕົວໃດກະຊື້ໃຫ້ຕົວນັ້ນຫັ້ນນະເນາະ. ມັນກະ ຄ່ອນ ບໍ່ຮູ້ວ່າເງິນຊິພໍຫຼືບໍ່ພໍ. ໂອ້ ມັນຄ່າສ້າງກະບໍ່ທັນໄດ້ມີເດ້ ແຕ່ພາກັນເອົາ ຈຳນວນຕົວບລັອກນີ້ນະ ແມ່ນ ແລ້ວມັນເຫຼືອກ່ອນເຮົາຈັ່ງ ແມ່ນ ວ່າກັນ. ເອົາ ມີແຕ່ວ່າທາງນ້ອງພອນຈັບເງິນ ແລ້ວກະຖ່າຍຮູບນຳອ້າຍແດ່ເທື່ອໜຶ່ງເນາະ. ເອົາ ເຈົ້າຖ່າຍກະໄດ້ ນ້ອງພອນຖ່າຍ ຖ່າຍແຈ້ງ. ໂອເຄ ໂອເຄ ແລ້ວກະສຸດທ້າຍນີ້ມີແຕ່ວ່າທາງນ້ອງ ພວກເງິນຄຳກະພໍໄດ້ຊື້ຢູ່ໄດ້ກິນ ພໍໄດ້ໃຊ້ຢູ່ເນາະ. ໂດຍ ຖ້າມີອ້າຍກະຊິບໍ່ໄດ້ເອົາໃຫ້ໄດ້ ປືດປາຍມັນກະ ພີ່ນ້ອງເອີຍ ເພາະວ່າມັນແຮງ ງົບມັນຍັງຂາດຫຼາຍຢູ່. ກະເລີຍ ເພາະວ່າ ເຮືອນຊະເນາະ. ແມ່ນ ເປັນຫຍັງຄືລາວບ່າວຄືຕ້ອງເອົາໄວ້ບໍລິຫານເອງ ເປັນຫຍັງລາວບ່າວຄືຈັບເງິນເອງ? ເພາະວ່າລາວບ່າວຊິໄດ້ລົງຄລິບລົງຫຍັງຊື້ນັ້ນຊື້ນີ້ ແລ້ວຜູ້ໃຫຍ່ເພິ່ນຊິເຫັນ ເພາະວ່າຜູ້ໃຫຍ່ເພິ່ນເບິ່ງຈາກຄລິບລາວບ່າວຢູ່ ແມ່ນ ຫັ້ນນະ. ຖ້າວ່າໃຫ້ນ້ອງເພິ່ນຈັບເງິນເອງກະຊິເອົາອີກແລ້ວພີ່ນ້ອງເອີຍ ມັນກະຊິຫຍຸ້ງຍາກ ເລີຍ ເພາະວ່າໃຫ້ນ້ອງຈັບເອງແລ້ວນ້ອງໄປຊື້ຈະ ມັນຈະຍາກອີກ. ແມ່ນ ແລ້ວກະເຮົາກະຕ້ອງມາຂໍເງິນນຳນ້ອງ ບໍ່ພໍເງິນຊິອີກແລ້ວພີ່ນ້ອງເອີຍ ມັນກະຊິຍາກຄືກັນເນາະ. ຮັບຮອງທາງທີມງານອ້າຍບໍ່ກົດໂກງໃຜ ບໍ່ໂກງຄືເງິນເຈົ້າ ເອົາເງິນເຈົ້າແນ່ນອນເນາະ. ໂດຍ ມີແຕ່ຢາກ ຄຳວ່າຢາກເອົານະ ບໍ່ມາໄກປານນີ້ຊ້ຳພີ່ນ້ອງເອີຍ. ຄັນບໍ່ພໍກະມີແຕ່ຈົກເງິນຕົວເອງຕື່ມອີກ. ແມ່ນ ມີແຕ່ຈົກເງິນຕົວເອງຕື່ມໃສ່ພີ່ນ້ອງ ສ່ວນຫຼາຍເຮົານະ ທີມງານເຮົານະ. ຄ່າທຳນຽມເທື່ອກະໂລນໄດ້ໂລນຫຼາຍ ໂລນແບບວ່າ ຈ່າຍຄ່າທຳນຽມໃຫ້ ໄປຈ່າຍຄ່າທຳນຽມໃຫ້ເພິ່ນນະນະ ບາງເທື່ອນະ ເພື່ອຢາກໃຫ້ມັນເຕັມ ບາງເທື່ອເພິ່ນຝາກມາ 2000 ເຈົ້າຂອງບໍ່ຢາກເຕີມໃຫ້ 2000 ເດ້ ບັດນີ້ພີ່ນ້ອງເອີຍເນາະ. ເຈົ້າຂອງບໍ່ຢາກໃຫ້ມັນຄົບງົບ ອັນຢູ່ໃນງົບ 2000 ເລີຍ ຕາມຈຳນວນເລີຍເນາະ. ເອົ້າ ກະຖືວ່າເລື່ອງຮ້າຍໆ ກະເອົາເລື່ອງດີມາຢຽວຢາຈິດໃຈຂອງນ້ອງເພິ່ນ ພີ່ນ້ອງເອີຍ ໃຫ້ເປັນຂອງຂວັນນ້ອງເພິ່ນ ພີ່ນ້ອງເອີຍເນາະ. ກະຕອນນີ້ເຮົາລວບລວມເງິນກັນ ສະເພາະໃນສາມຄົນໃນທີມງານເຮົານີ້ເນາະ ພີ່ນ້ອງເອີຍ ປະມານ 30 ກວ່າລ້ານ ໄລ່ຕອນນີ້ 30 ປາຍແລ້ວພີ່ນ້ອງ ລວມທັງຊື້ໄມ້ຊື້ຕອກນຳເດ້ພີ່ນ້ອງເອີຍເນາະ. ພວກເຫຼັກພວກຫຼາຍນີ້ມ່ວນເບິດ. ເອົາ ມີແຕ່ນັ້ນແຫຼະ ມີແຕ່ວ່າໃຫ້ທາງນ້ອງພອນເດີ ເວົ້າໃນນີ້ແຫຼະ ຜ່ານກ້ອງອ້າຍແຫຼະ ເປັນທາງອ້າຍກັນກັບເອື້ອຍປັອບ ເພິ່ນຢູ່ທາງ ອ້າຍກັນກັບເອື້ອຍປັອບ ແມ່ນ ຢູ່ທາງຕ່າງປະເທດ ກະເປັນເອື້ອຍທີ່ຊ່ອຍມາທາງບ່າວຍາວຕະຫຼອດ ພີ່ນ້ອງເອີຍເນາະ. ຂອບມຸກຂອບໃຈເອື້ອຍເພິ່ນແດ່ ຂອບໃຈອ້າຍກັນກັບເອື້ອຍປັອບຫຼາຍໆເດີ ທີ່ຊ່ວຍເຫຼືອນ້ອງ ຊື້ດິນບລັອກຕັ້ງເຮືອນໃຫ້ນ້ອງກັບລູກຢູ່. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ໄດ້ຂາຍສິນຄ້າດີໆເດີ. ສາທຸ. ເອົາ ຂອບມຸກຂອບໃຈທັງອ້າຍກັບເອື້ອຍຫຼາຍໆ ຂໍຂອບຄຸນຂອບຄຸນທີ່ໄວ້ວາງໃຈໃຫ້ນ້ອງເປັນສະພານບຸນໃຫ້ມາຄືເກົ່າຄືເດີມເນາະ. ຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງເດີ ໂຊກໝານຄ້າຂາຍ ຂໍໃຫ້ລ່ຳລວຍ ສຸຂະພາບຮ່າງກາຍແຂງແຮງ. ເອົາ ຂອບຄຸນຂອບຄຸນ FC ແລະກໍຝາກຕິດຕາມຕອນຕໍ່ໄປ ພີ່ນ້ອງເອີຍ ວ່າເຮືອນຊານນ້ອງເພິ່ນຈະອອກມາໜ້າຕາໃນແບບໃດເນາະ ຊິງາມສ່ຳໃດ ກໍຖ້າເບິ່ງນຳກັນ. ຊິພະຍາຍາມເຮັດໃຫ້ງາມຄືທີ່ຜ່ານມາຫັ້ນແຫຼະ ພີ່ນ້ອງເອີຍ ເບິ່ງນຳກັນນັ້ນແຫຼະເນາະ. ງາມບໍ່ງາມ ນ້ອງພອນກໍເບິ່ງເອົາຄືກັນແຫຼະ. ຢູ່ດີມີແຮງ ພີ່ນ້ອງເອີຍ ດີມົກດີໃຈນຳຫຼາຍໆເດີ. ໂດຍ. ໂອເຄ ໂອເຄ ສະບາຍດີ. ສະປະ ໄອ້ ມັນຄ່ຳມັນມືດລະພີ່ນ້ອງເອີຍ. ໂອເຄ ໄປ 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 ເມືອເຮົາບັດນີ້ ເຮືອນພຸ້ນແຫຼະ. ດຽວມື້ອື່ນຈັ່ງວ່າກັນໃໝ່ເນາະ. ສຳລັບມື້ນີ້ກໍໄດ້ ຊາຍງາມ ແລ້ວເພິ່ນໄປເອົາຢູ່ໃສນີ້ເນາະ? ເອົານຳຫ້ວຍ ນຳຫ້ວຍ. ມັນຢູ່ໄກບໍ່ເພິ່ນເອົາ? ມັນຫຼາຍບໍ່? ສະແດງວ່າມັນຫຼາຍແມ່ນບໍ່ນີ້? ຫຼາຍຢູ່ ຢູ່ກອງ. ເອີ ມັນກໍງາມຄືຊາຍເຮົາຢູ່ ເຮົາຊື້ຢູ່ໃນໂຂງມັນເປັນຫຍັງເນາະ. ເມືອກິນເຂົ້າກ່ອນ. ໄປ ໄປ ເອົາ ຂໍຂອບຄຸນ ຂອບຄຸນ. ນີ້ກໍໄມ້ຕອກກອກຫຼາທີ່ທາງບ່າວຕຽງຊື້ມາມື້ນີ້ເນາະ ພີ່ນ້ອງເອີຍ. ແລ້ວກໍມີປູນຢູ່ຂ້າງໃນເຮືອນພຸ້ນເນາະ. ໄມ້ຕອກກອກຫຼາ ຖືວ່າຄົບແລ້ວເນາະ ມານີ້ເນາະ. ໄມ້ ນະ ດີກະຄົບບໍ່ຄົບກໍບໍ່ຈັກແລ້ວ ຕາມເພິ່ນສັ່ງ ຕາມຊ່າງເພິ່ນສັ່ງ ຢາກໄດ້ສ່ຳນີ້ເຮົາກໍຊື້ມາ ບໍ່ພໍກໍບໍ່ຫຼາຍເນາະ ວ່ານັ້ນ ບໍ່ພໍກໍໃຫ້ຊ່າງຫາມາເອງ ເພິ່ນສັ່ງເຮົາສ່ຳນີ້. ໄປຊະໄປ ນ້ອງເພິ່ນວ່າຈັ່ງໃດ? ເບີມະ ໂດຍ ໄປ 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 ໂອເຄ ພີ່ນ້ອງເນາະ ຢູ່ດີມີແຮງ. ອັນນີ້ກໍເປັນປູນ ອັນນີ້ຊິເປັນປູນເອົາໄວ້ເຮືອນຫຼັງນີ້ ຝາກເພິ່ນໄວ້ເນາະ ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ພີ່ນ້ອງເອີຍ ນ້ອງປານນ້ຳມວຍ ເບິດຄູ່ສູ່ສູ່ຄົນເນາະ ກຳລັງເອົານົມມາກິນຢູ່ເຮືອນຢູ່ຊານ. ໂອ້ ແຂງແຮງແຕ່ຂ້ຽວໜ້ອຍໜຶ່ງກະ ຢູ່ດີມີແຮງ ພີ່ນ້ອງເນາະ ປັນອ້າຍກິນນຳເດີ. ມາອັນລະເບິດນະ ມັນມາຕົວຄັກມາເຈາະ ຢ່າເພິ່ນບໍ່ຂົນຂອງຊ່ອຍໄດ້ ບໍ່ປັນເພິ່ນກິນນະ. ຢູ່ດີມີແຮງ ພີ່ນ້ອງເອີຍເນາະ ສຸຂະພາບຮ່າງກາຍແຂງແຮງເບິດທຸກໆຄົນເດີ ພີ່ນ້ອງເອີຍ.